ສະບາຍດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນເນາະ. ສະຫວັດດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນເນາະ. ມື້ນັ້ນນະພໍ່ແມ່ພີ່ນ້ອງເອີຍ ບ່າວພອນເນາະ ໄດ້ໄປຍ່າງສວນຈະຕຸຈັກເນາະພໍ່ແມ່ພີ່ນ້ອງ. ບ່າວພອນໄດ້ໄປກິນຂະໜົມຈີນເນາະພໍ່ແມ່ພີ່ນ້ອງ, ຂະໜົມຈີນຮ້ານຢູ່ນະຂ້າງສວນຈະຕຸຈັກ ພໍ່ແມ່ພີ່ນ້ອງເອີຍເນາະ. ຖ້ວຍລະ 40 ບາດ ພໍ່ແມ່ພີ່ນ້ອງ, ໄດ້ຫຼາຍກວ່າຮອດຖ້ວຍລະ 100 ບາດຢູ່ປະເທດລາວອີກ ພໍ່ແມ່ພີ່ນ້ອງ. ແຖມຍັງມີລູກຊີ້ນ ທີ່ໜ້າແປກໃຈໄປກໍຄື ມີຜັກໃຫ້ແບບກິນບໍ່ອັ້ນເລີຍ ພໍ່ແມ່ພີ່ນ້ອງເອີຍ. ປາດໂທ້ ບ່າວພອນກໍບໍ່ເຄີຍກິນຈັກເທື່ອ ພໍ່ແມ່ພີ່ນ້ອງເອີຍ. ບ່າວພອນກໍຄິດວ່າຖ້ວຍລະ 50-60 ບາດເນາະ ພໍ່ແມ່ພີ່ນ້ອງ. ບ່າວພອນກິນແລ້ວເນາະ ບ່າວພອນກໍຍື່ນເງິນໃຫ້ ພໍ່ແມ່ພີ່ນ້ອງເອີຍ, ຖ້ວຍລະ 40 ບາດເນາະ. ຜັກນີ້ກິນບໍ່ອັ້ນເລີຍ, ລາວບອກກິນເຕັມທີ່ເລີຍວ່າຊັ້ນ. ຜັກນີ້ເພິ່ນຊິວາງໃຫ້ເລີຍເນາະ ພໍ່ແມ່ພີ່ນ້ອງ, ວາງຢູ່ໃນໂຕະເລີຍເນາະ ພໍ່ແມ່ພີ່ນ້ອງ. ໂອ້ ຖົ່ວງົງຖົ່ວງອກເນາະ, ໃບແມງລັອກແມງລັກເບາະ ຄົນໄທເອີ້ນຜັກອີ່ຕູ່ນະເນາະ ພໍ່ແມ່ພີ່ນ້ອງ. ມີຜັກສອງສາມຢ່າງພຸ້ນແຫຼະ ພໍ່ແມ່ພີ່ນ້ອງ. ຢູ່ປະເທດລາວນີ້ເນາະ ໄປກິນເຝີ ຫຼືກິນໄອ້ກ໋ວຍຕຽວນີ້ ຖ້ວຍໜຶ່ງນີ້ ຖ້ວຍລະ 100 ເນາະ ພໍ່ແມ່ພີ່ນ້ອງ, ໜ້ອຍໆດຽວໜຶ່ງໃດ໋. ຜັກນີ້ໜ້ອຍໜຶ່ງ ມາເປັນຈານນ້ອຍໆເນາະ. ມາເຫັນຢູ່ໄທ ພໍ່ແມ່ພີ່ນ້ອງ ປາດໂທ້ ໃສ່ຖ້ວຍເຕັມໂອໂຍະຢູ່ແຕ່ລະໂຕະນະ, ຊະມັນຫຼາຍກະດອກຜັກເນາະ. ເປັນແບບວ່າ ເຂົາເອີ້ນວ່າຜັກ ເຂົາເອີ້ນວ່າອີ່ຫຍັງນະ ພໍ່ແມ່ພີ່ນ້ອງ, ເປັນບຸກເບ້ເບາະ ພຸກເພ້ ພຸກເບ້ຫຍັງສັກຢ່າງເນາະ. ບ່າວພອນເວົ້າບໍ່ເປັນກໍຂໍໂທດຂໍອະໄພພໍ່ແມ່ພີ່ນ້ອງເນາະ. ເນາະ ຖືວ່າກິນຟຣີເນາະ. ເພິ່ນຊິວາງໄວ້ໃນຫັ້ນເລີຍ ພໍ່ແມ່ພີ່ນ້ອງ. ປາ ເກີດມາບ່າວພອນກໍບໍ່ເຄີຍພົບບໍ່ເຄີຍເຫັນເນາະ, ຂະໜົມຈີນກິນຜັກບໍ່ອັ້ນເນາະ, ຢູ່ປະເທດໄທເນາະ ພໍ່ແມ່ພີ່ນ້ອງ, ຖ້ວຍລະ 40 ບາດເນາະ. 40 ບາດ ເປັນເງິນກີບກໍ 20,000 ກີບເນາະ ພໍ່ແມ່ພີ່ນ້ອງ. ຢູ່ປະເທດລາວນີ້ຫາຍາກແລ້ວໃດ໋. ຂະໜົມຈອກຂະໜົມຈີນເນາະ, ກ໋ວຍຕຽວຖ້ວຍລະ 40 ບາດ ຫຼືວ່າ 20,000 ກີບນະ ບໍ່ມີແລ້ວ ພໍ່ແມ່ພີ່ນ້ອງ. ຂັ້ນຕ່ຳນີ້ມີຢູ່ປະມານ 30,000 ກີບ ກໍຄື 60,000 ເນາະ ພໍ່ແມ່ພີ່ນ້ອງ. ບໍ່ແມ່ນ 60,000 60 ບາດ ປະເທດໄທເນາະ ພໍ່ແມ່ພີ່ນ້ອງ, ຫາຍາກເລີຍເນາະ. ຫຼູໆ ແຕ່ກະແບບແພງໆ ຂຶ້ນໄປມີແຕ່ 50,000 ກີບເນາະ, 50,000 ກີບກະ ໂອ້ ເປັນເງິນບາດກະເທົ່າໃດເນາະ. 50 60 ພັນກະ 100 ບາດພຸ້ນແຫຼະເນາະ ພໍ່ແມ່ພີ່ນ້ອງ. ທີ່ໜ້າແປກໃຈກະມາເຫັນປະເທດໄທເນາະ ພໍ່ແມ່ພີ່ນ້ອງ, ເພິ່ນສາມາດເຮັດໄດ້ເນາະ ຖ້ວຍລະ 40 ບາດ 30 ບາດກໍມີເນາະ ບາງໝ່ອງເນາະ. ປະເທດໄທຂໍ້ດີຂອງມັນກໍຄື ເຮົາສາມາດເລືອກຊື້ ເລືອກກິນ ເລືອກບໍລິໂພກໄດ້ ທຸກສິ່ງທຸກຢ່າງ ມັນມີລາຄາຫຼັກພັນ ຫຼັກຮ້ອຍ ຫຼັກສິບ ຫຼັກ 5 ບາດເນາະ ພໍ່ແມ່ພີ່ນ້ອງ. ນີ້ແຫຼະປະເທດໄທ ເຮົາບໍ່ມີເງິນ ແຕ່ເຮົາກໍສາມາດເລືອກຊື້ສິ່ງທີ່ມັນຖືກໆ ຫຼືວ່າເຮົາຕ້ອງການເທົ່າທີ່ເຮົາໄຫວ ແລ້ວກະກິນແຊບ ຂອງດີ ຂອງອະລ່ອຍເນາະ. ທຽບເທົ່າກັບຂອງລາຄາແພງ ກໍຄືຢູ່ປະເທດໄທນີ້ ມັນສາມາດເລືອກຊື້ໄດ້ເນາະ ພໍ່ແມ່ພີ່ນ້ອງ. ແຕ່ຖ້າຄືຢູ່ປະເທດລາວນີ້ ມັນຊິມີລາຄາຂັ້ນຕ່ຳເນາະ, ຂັ້ນຕ່ຳກໍຄື 30,000 ກີບຂຶ້ນໄປເນາະ. ມັນແບບ ມັນບໍ່ຄືຢູ່ໄທເນາະ ພໍ່ແມ່ພີ່ນ້ອງ. ນັ້ນແຫຼະ ບ່າວພອນເວົ້າ ເຂົ້າໜຽວຢູ່ປະເທດລາວນີ້ ບ່າວພອນກ້າເວົ້າເລີຍ ທຸກຄົນລາວທີ່ມາເວົ້າ ບ່າວພອນວ່າເວົ້າເວີນີ້ ບ່າວພອນໃຫ້ໄປຫາຊື້ເລີຍ ເຂົ້າໜຽວ 5 ບາດ ປະເທດລາວນີ້ ພິກແຜ່ນດິນຫາໂລດ ບໍ່ມີເນາະ ພໍ່ແມ່ພີ່ນ້ອງເນາະ. ມີຢູ່ໄທຢ່າງດຽວເນາະ ເຂົ້າໜຽວຖົງລະ 50 ບາດເນາະ ປະເທດໄທເທົ່ານັ້ນ ພໍ່ແມ່ພີ່ນ້ອງ ເຂົ້າໜຽວຖົງລະ 50 ບາດເນາະ. ໄກ່ສຽບໄມ້ ໄມ້ລະ 10 ບາດ ຄືຢູ່ປະເທດໄທເທົ່ານັ້ນທີ່ຊິມີເນາະ ທີ່ມີໄກ່ສຽບໄມ້ 10 ບາດ ເຂົ້າໜຽວຫໍ່ລະ 5 ບາດ ກິນອີ່ມ ສອງຫໍ່ 10 ບາດນີ້ ບ່າວພອນກິນບໍ່ໝົດເນາະ. ເຂົ້າໜຽວມັນຈຸກເດ້ ພໍ່ແມ່ພີ່ນ້ອງເນາະ ຖ້າເຮົາກິນຊ້າໆນີ້ມັນຊິຈຸກເນາະ. ຍອມຮັບເນາະ ຍອມຮັບວ່າຢູ່ປະເທດໄທນີ້ເຮັດໄດ້ອີ່ຫຼີເນາະ. ມື້ນັ້ນບ່າວພອນຍ່າງໄປຍ່າງມາ ໂອ້ ຢາກກິນຂະໜົມຈີນ ຫຼຽວເຫັນກໍເລີຍລອງກິນເບິ່ງ ໂອ້ ລົດຊາດກະຖືວ່າແຊບແຮງບໍ່ເນາະ ບ່າວພອນໃຫ້ເລີຍ ຖ້າຄົນມັກກິນແຊບກິນນົວ ຖືວ່າຜ່ານເນາະ ລົດຊາດຊິກາງໆເນາະ ບໍ່ເຜັດບໍ່ເຄັມເນາະ ບໍ່ຈືດເກີນໄປເນາະ ພໍ່ແມ່ພີ່ນ້ອງ. ແມ່ຄ້າຊາວຂາຍຢູ່ປະເທດໄທນີ້ເພິ່ນຊິຮູ້ເນາະ ຖ້າລາຄາສ່ຳນີ້ເພິ່ນຊິເຮັດລາຄາ ລົດຊາດນີ້ປານກາງໆ ບໍ່ເຜັດບໍ່ເຄັມເນາະ ພໍ່ແມ່ພີ່ນ້ອງ ຖືວ່າກິນໄດ້ເນາະ. ຄືບ່າວພອນກະກະເພາະບໍ່ຄ່ອຍດີ ຖືວ່າໄປກິນນີ້ໄດ້ເນາະ ພໍ່ແມ່ພີ່ນ້ອງ ກິນຜັກຫຼາຍໆມື້ນັ້ນ ບ່າວພອນຈັດເຂົ້າໄປ ໂອ້ຍເນາະ ຄົນບໍ່ເຄີຍກິນ ພໍ່ແມ່ພີ່ນ້ອງ ບ່າວພອນມັກກິນຜັກ ກິນໄປແນມເບິ່ງແມ່ຄ້ານຳ ເຂົາຊິວ່າເຮົາບໍ່ວະເນາະ ບ່າວພອນໃສ່ຕັກແນ່ນອນ ມັນໃຫ້ກິນຜັກຟຣີເດ້ເນາະ ຢູ່ປະເທດລາວບໍ່ມີ ເພິ່ນໃຫ້ໃສ່ກະແບນນ້ອຍໆມາໃຫ້ໂດເນາະ ມາເຫັນຜັກຫຼາຍໆຢູ່ປະເທດໄທ ບ່າວພອນ ໄມ້ເຫຼັກໜີບໃສ່ ໜີບໃສ່ແລ້ວແນ່ ຂະໜົມຈີນເນາະ ປາດໂທ້ ພໍ່ແມ່ພີ່ນ້ອງ ຈຸກໄປມື້ນັ້ນ 40 ບາດ ຈຸກເນາະ ກິນ ກິນເຂົ້າແລງບໍ່ໄດ້ເລີຍເນາະ ເຈີຂະໜົມຈີນຖ້ວຍລະ 40 ບາດ ປະເທດໄທເນາະ ປ້າ ເກີດມາກໍຫາກໍພົບຫາກໍເຫັນເນາະ ຂະໜົມຈີນ 40 ບາດເນາະ ຜັກກິນບໍ່ອັ້ນນີ້ເນາະ ພີ່ນ້ອງທັງປາຍເອີຍ ບ່າວພອນເນາະ ເກີດມານີ້ຫາກໍເຫັນຢູ່ປະເທດໄທນີ້ ພໍ່ແມ່ພີ່ນ້ອງເອີຍ ຂະໜົມຈີນຖ້ວຍລະ 40 ບາດ ຜັກບໍ່ອັ້ນເນາະ ກິນໄດ້ຕາມສະບາຍວ່າຊັ້ນ ປາດໂທ້ ແຖມຍັງມີນ້ຳໃຫ້ກິນນຳໄດ໋ ພໍ່ແມ່ພີ່ນ້ອງເອີຍ ມີນ້ຳເປົ່າໃຫ້ກິນນຳເນາະ ໂອ້ເນາະ ບໍລິການດີອີ່ຫຼີ ພໍ່ແມ່ພີ່ນ້ອງເອີຍ ບ່າວພອນໄປກິນຢູ່ຂ້າງສວນຈະຕຸຈັກນັ້ນລະ ຜູ້ໃດຢາກກິນລອງເບິ່ງກໍໄປກິນໄດ້ເນາະ ມັນມີຫຼາຍຮ້ານ ພໍ່ແມ່ພີ່ນ້ອງເອີຍ ຖ້າເປັນສຸກເສົາອາທິດຍັງຫຼາຍເດ້ ພໍ່ແມ່ພີ່ນ້ອງເອີຍ ແລ້ວກໍມີຄໍໝູຢົງໝູຍ່າງກໍມີເນາະ ແຕ່ບ່າວພອນກໍຍັງບໍ່ໄດ້ກິນເນາະ ມື້ໜ້າບ່າວພອນໄປກໍຊິລອງກິນເບິ່ງເນາະ ແຕ່ບ່າວພອນໄປມື້ນັ້ນຫາກໍກິນຂະໜົມຈີນເນາະ ໂອ້ຍ ແຄ່ຂະໜົມຈີນນີ້ກໍປຶ້ມໃຈນະ ພໍ່ແມ່ພີ່ນ້ອງເອີຍເນາະ ເຈີຜັກພີກິນບໍ່ອັ້ນເຂົ້າໄປເນາະ ປະ ບ່າວພອນຕັກໄປຕັກໄປ ໃສ່ຕັກຜັກໜີບ ສອງເທື່ອໜີບ ສາມເທື່ອໜີບ ຫຼຽວເບິ່ງແມ່ຄ້ານຳເນາະ ແມ່ຄ້າເພິ່ນກໍຍິ້ມເປີຍໆ ຕາມໃຈໂລດລູກຊາຍວ່າຊັ້ນ ປ້າເນາະ ພໍ່ແມ່ພີ່ນ້ອງ ນີ້ແຫຼະປະເທດໄທເນາະ ໂອ້ຍ ບ່າວພອນກັບບຸນວາສະໜາມີແລ້ວ ພໍ່ແມ່ພີ່ນ້ອງເອີຍ ມາເຫັນປະເທດໄທເນາະ ຕອນຍັງນ້ອຍກໍເຄີຍມາຢູ່ ພໍ່ແມ່ພີ່ນ້ອງ ບໍ່ແມ່ນວ່າມາໄທມາຫຍັງ ມາງານບຸນທາດພະນົມເນາະ ເຮົາກໍຍັງບໍ່ໄດ້ເຫັນຫຍັງຫຼາຍເນາະ ແຕ່ຄາວແມ່ຍັງຢູ່ພຸ້ນແຫຼະເນາະ ແຕ່ຄາວຍັງນ້ອຍໆ ພໍ່ແມ່ພີ່ນ້ອງ ມາຫຼິ້ນບຸນພະທາດພະນົມ ກໍຍັງຈຳແດ່ ຈຳແດ່ບໍ່ໄດ້ເດ້ເນາະ ເພາະວ່າຕອນນັ້ນກໍຍັງນ້ອຍແຮງອີ່ຫຼີໄດ໋ ນີ້ແຫຼະ ປາດໂທ້ເນາະ ແລ້ວກະຂະໜົມໃນສະບອກເຊເວັ່ນກໍຖືກເນາະ ຢູ່ປະເທດໄທນີ້ ແຕ່ວ່າຖ້າເຊເວັ່ນລາວກໍຊິແພງໜ້ອຍໜຶ່ງ ເພາະວ່າມັນເປັນຂອງນຳເຂົ້າເນາະ ພໍ່ແມ່ພີ່ນ້ອງ ອັນນີ້ບ່າວພອນກໍເຂົ້າໃຈຢູ່ ແຕ່ກໍຄືເວົ້າແຫຼະເນາະ ແຕ່ລະທີ່ມັນກໍແຕກຕ່າງກັນເນາະ ແຕ່ວ່າປະເທດໄທນີ້ ເຊເວັ່ນນີ້ 5 ບາດ 10 ບາດ ເລືອກເອົາໂລດເນາະ ຖ້າຢູ່ລາວກໍຊິລາຄາກໍຫຼັກ 20,000 ກີບ 40 ບາດ 50 ບາດ 60 ບາດ ເພາະວ່າເລດເງິນກີບມັນບໍ່ຄົງທີ່ ພໍ່ແມ່ພີ່ນ້ອງ ຖ້າເຂົາຊິຕັ້ງລາຄາຖືກຕະຫຼອດມັນກໍບໍ່ໄດ້ເດ້ ເພາະວ່າຄ່າເງິນບາດກັບຄ່າເງິນກີບມັນບໍ່ຄືກັນເນາະ ເງິນບາດມັນຊິ ຖ້າໄປແລກເງິນກີບມັນຊິດີດຂຶ້ນດີດລົງໄປຊີ້ ມື້ນີ້ເທົ່ານັ້ນ ມື້ນັ້ນເທົ່ານີ້ເນາະ ພໍ່ແມ່ພີ່ນ້ອງ ຖ້າຕັ້ງລາຄາຖືກໆນີ້ກໍເຈັງເນາະ ແຕ່ຄືເວົ້າແຫຼະເນາະ ແຕ່ວ່າມັນແພງເນາະ ຄືຄົນບໍ່ມີເງິນຄືບ່າວພອນເຂົ້າໄປກໍຊື້ໄດ້ແຕ່ນ້ຳເປົ່າເນາະ ມັນບໍ່ກ້າຊື້ຫຍັງ ຖ້າເຊເວັ່ນຢູ່ປະເທດລາວນີ້ກໍຍອມຮັບເນາະ ເວົ້າຕາມຄວາມຈິງເນາະ ພໍ່ແມ່ພີ່ນ້ອງ ນັ້ນແຫຼະ ພໍ່ແມ່ພີ່ນ້ອງ ຄລິບນີ້ກໍບ່າວພອນມາເວົ້າເລື່ອງຂະໜົມຈີນເນາະ ໂອ້ຍ ຂອບອົກຂອບໃຈພື້ນແຜ່ນດິນໄທເດີ ໄດ້ມາເຫັນກ໋ວຍຕຽວ 40 ບາດ ຜັກກິນບໍ່ອັ້ນເນາະ ພໍ່ແມ່ພີ່ນ້ອງ ຄລິບນີ້ກໍຖ້າຜູ້ໃດໄດ້ເຂົ້າມາເບິ່ງມາຮັບຊົມກໍຝາກເປັນກຳລັງໃຈໃຫ້ບ່າວພອນເດີເນາະ ຄົນລາວເນາະ ຫຼືວ່າແຮງງານລາວຢູ່ໃນໄທເນາະ ພໍ່ແມ່ພີ່ນ້ອງ ຜູ້ໃດເຂົ້າມາເຫັນກໍຝາກກົດໄລກົດແຊ ກົດຕິດຕາມບ່າວພອນແດ່ເດີ ພໍ່ແມ່ພີ່ນ້ອງ.